ສະບາຍດີຕອນເຊົ້າ ມື້ນີ້ພາທຸກທ່ານເນາະ ໄປທ່ຽວຊົມທຳມະຊາດເນາະ ໃນຍາມເຮັດໄຮ່ເຮັດນາເນາະ ວ່າຊິເປັນແນວໃດເນາະ. ເພາະວ່າຍາມນີ້ກະຫຍ້າພວມປົ່ງໃໝ່ເນາະ ປ່າຂຽວຂະຈີ ແລ້ວຊິພາທຸກທ່ານເນາະ ໄປເບິ່ງໄປຊົມນຳກັນເດີ ວ່າມັນຊິເປັນຈັ່ງໃດ. ໄປໃນມື້ນີ້ເນາະ ຜ່ານດ້ວຍລົດຕອກໆເດີເນາະ ພໍ່ເພິ່ນພາໄປຫຼິ້ນເນາະ. ກຳລັງກະກຽມຈະເດີນທາງເນາະ ອອກມາແລ້ວ. ເບິ່ງເສັ້ນທາງທີ່ເຮົາຊິໄປເນາະເພື່ອນໆ ຖືວ່າເສັ້ນທາງນີ້ແມ່ນວ່າໃຊ້ໄດ້ແຕ່ລົດຕອກໆເດີ ໄປທາງລົດຈັກນີ້ຄືຊິຍາກແຫຼະ. ໄປປະໂກະໄປ. ໃຫ້ເພື່ອນໆເບິ່ງບັນຍາກາດລອບໆກ່ອນເນາະ ເຮົາຊິອອກເດີນທາງເນາະ ເບິ່ງວ່າເຂົາລ້ຽງງົວເນາະ. ໂອ້ໂຫ ເຖິງກ່ອນລອດແລ້ວເດີ ບັດນີ້ເດີ. ໂອ້ໂຫ ຫຼົບ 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 ໂອ້ໂຫ. ໂອ້ ຕອນນີ້ມາເຈີລົດຕອກໆກັບລົດຕອກໆແລ້ວບັດນີ້ ທາງເສັ້ນດຽວເນາະ. ຖອຍ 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 ຖອຍຄືນ ຖອຍຄືນ. ໂອ້ ບັນຍາກາດປ່າຂຽວຂະຈີເລີຍ ງາມໆເດີເພື່ອນໆເດີ. ຄັນນັ້ນກະມາເລີຍໄດ້ຄັນນັ້ນ. ໂອ້ ຕາຄວາຍ. ໃຜບໍ່ທັນເຄີຍຂີ່ລົດຕອກໆມາພີ້ເດີ ຊິພາຂີ່ ພາຊິ່ງເບິ່ງ ໄປ ດຽວຊົມວິວແຖວນີ້ເນາະ ຊົມວິວເນາະ ປະໂກເນາະ. ໂຢ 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 ຈະກໍຊົມວິວຢູ່ ຢາກຈະນອນ ມັນໄປມື້ຄືນໜ້ອຍ ໂອ້ຍ. ອກມາເລື້ອຍບໍ່? ອອກມາເລື້ອຍ. ໂອ້ ແຕ່ວ່າຈັບມັດສອກ ມັດສອກຂຶ້ນລົດ. ຍໍມັນເປັນໂຕນ້ອຍໆ ຍໍມັນບໍ່ໄດ້ບໍ່ພໍ່ໂກ? ຍໍມັນໂຕນ້ອຍລົງ ມັນເອົາຈັບຂຶ້ນລົດເຮົາ. ໂອ້ຍ ໝ່ອງນີ້ງາມເດີເພື່ອນເດີ ມີດອກໄມ້ດອກອີ່ຫຍັງເກີດຂຶ້ນ ສີແດງສີຂຽວເນາະ ຫຼາຍໆດອກຫຼາຍນີ້ ປ່າຫາເຫັດເຜາະໂດຍສະເພາະເດີ ປ່ານີ້ເດີ ຖືວ່າຍາມເຫັດເຜາະນີ້ຫຼາຍແຖວນີ້ ເປັນເຂດດົງດິບເນາະ. ອັນນີ້ສວນຫຍັງພໍ່ໂກ? ສວນມັນເຂົາ. ໂອ້ ສວນມັນ ສວນມັນເດີຕົວນີ້. ອັນນີ້ສວນມັນເດ້ນີ້. ເອີ້ນດົງຫຍັງພໍ່ໂກນີ້? ດົງບັ້ງໄຟ. ໂອ້ ດົງບັ້ງໄຟເນາະ ໃຜເຄີຍມາແລ້ວບໍ່ ດົງບັ້ງໄຟ ທາງເຂດໃຕ້ເຮົາ. ເບິ່ງເສັ້ນທາງເນາະ ໂອ້ຍ. ເອົາຢູ່ໄປ ມີທາງຫຼົບເຮົາບໍ່ເດ? ເດ ເຮົາມີທາງນີ້. ໄປທາງນີ້ບໍ່? ຫາກ້ວຍ ໄປຫາກ້ວຍ. ໂອ້ ທາງນີ້ເຂດນີ້ເພິ່ນດຳນາໝົດແລ້ວເດ້. ເອົາບໍ່ ຄົນຊ່ອຍດຳ 150,000 ເດ້. ໜໍ່ໄມ້ກໍມີ. ໂອ້ ນ້ຳໃສດີເວີຍຢູ່ນີ້. ມັນມີຫີນບໍ່ ນ້ຳໃສດີ. ໄດ້ເລີຍເນາະ. ໂອ້ ໜໍ່ຕັກເຕົ່າກໍມີແລ້ວນີ້. ບໍ່ກົດໂທລະສັບ. ແມ່ນ. ໄປດີ ເອົາ ມາພາເພື່ອນໆມາຫາເຫັດເນາະ ມາຫາເຫັດເຜາະເນາະ. ເດ້ ເຫັດເຜາະ ເຫັດເຜາະເນາະ. ເພື່ອມັນຊິເກີດເປັນຈັ່ງຊີ້ເນາະ ເຫັດເຜາະເນາະ ເຜາະຝ້າຍເນາະ ເຜາະຝ້າຍເຮົາຈະເຫັນເປັນແນວນີ້ເດີ ເຫັດເຜາະຝ້າຍ. ມາເກັບເນາະ ມັນຊິໂພນໆຂຶ້ນ ແມ່ນມີເຫັດເຜາະຝ້າຍເນາະ ເຄ່ຍໆກ່ອນນະ. ເນົ່າເນາະ ຈິ້ມຂຶ້ນມາ ຕ້ອງໃຊ້ສາຍຕາໜ້ອຍໜຶ່ງນະ ຫາເຫັດນີ້. ສະບາຍດີເນາະ ຊິມາເບິ່ງຍ້ອນຍຸກໄປເນາະ ໜ້ອຍໜຶ່ງ ເພາະວ່າມາເຈີຕຳເຂົ້າຢູ່ແຖວເຂດ ອັນນີ້ເອີ້ນຄົກຫຍັງເນາະ? ຄົກມອງເນາະ ຄົກມອງ ຄົກມອງ. ສະໄໝເກົ່າເພິ່ນຊິຕຳເຂົ້າເນາະ ຊ່ວງນີ້ຍັງມີຢູ່ເດ້ນີ້. ເມື່ອຍບໍ່ທ່ານບຸນເດືອ? ເຂົ້າຫຼາຍ ໆ ເຂົ້າຫຼາຍ. ກົກເໝັກພີ່ນ້ອງເອີຍ ຈະແມ່ນງາມເນາະ ເຂດເມືອງມົນນີ້ມີສວນກົກເໝັກໄດ໋. ເຫຼືອ ປີໜ້າມາ ປີເຫຼືອ. ລາວສູງແມ່ນ ແຖວນີ້ມັນແຄບໝົດລະ ແຄບໝົດ. ລາວສູງມາປູກກົກນີ້. ເອີ ມາແຕ່ສະຫວັນກໍໄປຢ້ຽມນີ້ແຫຼະ ປຸຍກໍເຂົ້າຕະວັນນີ້ລະ. ເອີ ມີຄົນ ຄົນເຂດບ້ານເຮົາເອງບໍ່ໄດ້ເຮັດບໍ່? ບໍ່ ເຂົາບໍ່ເຮັດບໍ່? ເຮັດແນວໃດ? ເຂົາແກ່ເຂົາມາ ເຂົາກໍໃຫ້ຕາແກ່ເຮັດເດ້ ເອີ ໃຫ້ຕາແກ່ເຂົາເຮັດເດ້ ໃຫ້ເວົ້າແລ້ວຫັ້ນ ມັນກໍຂາຍແກ່ ແກ່ ສະບາຍດີເນາະ ເຮົາມາຍ່າງຫາເຫັດເຜາະນຳກັນເດີ. ຫາເຫັດເຜາະ ໃສ່ ເຫັນບໍ່? ໂອ້ ນີ້ ເຂົາເອົາວິທີຫາເຫັດເຜາະເນາະ ເພິ່ນຊິເອົາໄມ້ມາເຄ່ຍກ່ອນ ເພິ່ນກໍຈີບເນາະ. ເປັນແຜ່ນຊີ້ເນາະ ຖືກໝ່ອງເພິ່ນມີເນາະ ໝ່ອງເພິ່ນເຫັນນີ້ ເປັນແຜ່ນເລີຍ. ນີ້ ພີ້ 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 ແມ່ນບໍ່? ນີ້ ນີ້ ເດ້ ນີ້ ໂອ້ ເຫັນໝ່ອງມີເພິ່ນເປັນແຜ່ນຢູ່ເດ້ ເຫັດເຜາະ. ເອົາ ຍັງໃຫ້ເບິ່ງ ເອົາ ໃຫ້ເບິ່ງ. ໂອ້ ມາໝານເວີຍ ໝານ ໝານ ໝານເດ້. ໂອ້ຍ ເມື່ອຍໄດ໋ ມານັ່ງປ່າເນາະ ບໍ່ທັນໄດ້ເມືອຊ້ຳປານນີ້ ມາແຕ່ 7-8 ໂມງເນາະ ຕອນນີ້ 1 ໂມງແລ້ວ 3 ໂມງ 4 ໂມງແລ້ວ ທັນໄດ້ເມືອ. ລົດກະຄັນຊອມໄດ້ແລ້ວນີ້ ມັນດົມລົງນີ້. ມາເບິ່ງປ່າເໝັກນຳກັນເດີ ມາຫາເຫັດ ດຽວຊິໃຫ້ເຫັດ ຊິເອົາເຫັດໃຫ້ເບິ່ງເດີເພື່ອນໆເດີ. ເຫັດອັນນັ້ນເຮົາ ເຫັດເຜາະຝ້າຍ ໄດ້ຫຼາຍເຕີບເດ້. ໂອ້ ຍິງເປັນຍິງ ຕົກແລ້ວ ຍິງນົກ. ທັກທາຍ FC ໜ່ອຍຕິ. ສະບາຍດີ ຍ່າງເລາະປ່າເດີມື້ນີ້ເດີ. ເອີ ຍ່າງເລາະປ່າ ແບບກິນດົມຊົມໃຈ ທຳມະຊາດ. ເບິ່ງລອບໆຂ້າງເນາະ ປ່າເໝັກນີ້ງາມເດ້ ເຂົາປູກປ່າເໝັກນີ້ງາມຫຼາຍ. ສະບາຍດີເນາະ ຕອນແລງເນາະ ຕອນນີ້ເຮົາກຳລັງເດີນທາງກັບໄປເດີ ເດີນທາງກັບແລ້ວ. ເມື່ອຍຫຼາຍເພິ່ນວ່າ ລົງປ່າລົງດົງໄປເລື້ອຍໄປ. ແລ້ວເຈີກັນໃໝ່ເດີເພື່ອນໆເດີ FC ທຸກທ່ານ ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປນີ້ເດີ.